ສະຖິຕິທີ່ບໍ່ໜ້າຈົດຈຳ, ນັກເຕະທີ່ຍິງຈຸດໂທດພາດຫຼາຍທີ່ສຸດ. ໂດຍທີມຊາດໂປຣຕຸເກດເນາະ ປະສົບຄວາມສຳເລັດເປີດບ້ານເຊືອນຊະນະໄອແລນຢ່າງຫວຸດຫວິດ 1 ປະຕູຕໍ່ 0 ໃນເກມຟຸດບອນຮອບຄັດເລືອກນັດຫຼ້າສຸດ. ແມ້ວ່າຈະເປັນຝ່າຍບຸກກະໜ່ຳໃສ່ທີມຍັກຂຽວຂ້າງດຽວ, ແຕ່ທີມຝອຍທອງເກືອບຕ້ອງແບ່ງແຕ້ມໃຫ້ກັບໄອແລນ, ໂດຍສະເພາະຢ່າງຍິ່ງເມື່ອຄຣິສຕຽໂນ ໂຣນັລໂດ ຍິງຈຸດໂທດພາດຖືກເຄວິນ ຄິລເລເຮີ ເຊບໄດ້ໃນນາທີທີ 75. ກະນັ້ນກໍດີເນາະ CR7 ສາມາດເບົາໃຈໄດ້ຫຼັງຈາກຈົບລົງ ເນື່ອງຈາກຣູເບນ ເນເວສ ກາຍເປັນຮີໂຣຊັດປະຕູໃຫ້ໂປຣຕຸເກດແຮັບປີໃນຊ່ວງທົດເວລາ. ຫຼັງສັງຫານລູກໂທດພາດໃນເກມຫຼ້າສຸດ, ກອງໜ້າໄວ 40 ປີ ກາຍເປັນນັກເຕະທີ່ຊັດລູກຈຸດໂທດພາດຫຼາຍທີ່ສຸດເປັນທີ່ຮຽບຮ້ອຍແລ້ວ, ໂດຍບໍ່ນັບລວມຊ່ວງການດວນຈຸດໂທດຊີ້ຂາດ. ຊຶ່ງກໍມີເຈັດຄົນດ້ວຍກັນເນາະ, ໂດຍຄົນແລກອັນດັບທີເຈັດ ເປັນທາງດ້ານຂອງໂຣນັລດິນໂຢ ອະດີດສະຕາດັງທີມຊາດບຣາຊີລຽນ, ມີສະຖິຕິຍິງລູກຈຸດໂທດທີ່ໜ້າປະທັບໃຈສູງເຖິງ 81.1%, ແຕ່ເຖິງກະນັ້ນເຂົາກໍກໍ່ຄວາມຜິດພາດລວມທັງສິ້ນ 16 ຄັ້ງ. ໃນຈຳນວນນີ້ ໂຣນັລດິນໂຢເຮັດໜ້າທີ່ພາດໃນເກມບູ້ກັບອັງກິດປີ 2013 ໂດຍໂຈຮາປັດປ້ອງກັນລູກສັບໄກຂອງໂຣນັລດິນໂຢໄດ້ສຳເລັດ. ຊຶ່ງຄົນທີສອງເນາະ ເປັນທາງດ້ານຂອງ ສະລາຕັນ ອິບຣາຮິໂມວິດ ຊຶ່ງກໍເປັນອັນດັບທີຫົກຂອງຄລິບນີ້. ອະດີດສູນໜ້າຍັກໃຫຍ່ທີມຊາດສະວີເດັນ ເປັນອີກລາຍທີ່ສັງຫານລູກຈຸດໂທດໄດ້ລະມັງບໍ່ແພ້ໃຜ. ລວມແລ້ວ ອິບຣາຮິໂມວິດເຮັດໜ້າທີ່ໄດ້ຢ່າງລຸລ່ວງ 84 ປະຕູ ຄິດເປັນເປີເຊັນ ຊຶ່ງກໍຢູ່ທີ່ 83.6%, ແຕ່ເຂົາສັງຫານພາດໄປທັງສິ້ນ 17 ຄັ້ງ. ຄົນທີສາມເນາະ ຊີໂຣ ອິໂມບິເລ ແລະກໍເປັນອັນດັບທີຫ້າໃນຄລິບນີ້, ຂະຫຍັບນຳໜ້າອິບຣາຮິໂມວິດ ຫຼັງຈາກສັງຫານລູກຈຸດໂທດພາດສອງຄັ້ງຈາກເຈັດຄັ້ງ, ຂະນະທີ່ຂາແຂ້ງກັບເບຊິຕັນ. ລວມທັງສິ້ນເນາະ ກອງໜ້າອີຕາລຽນ ຊຶ່ງກັບມາຫາກິນໃນບ້ານເກີດໃນຊີຊັນນີ້ກັບໂບໂລນຍາ ຍິງລູກຈຸດໂທດທັງສິ້ນ 105 ຄັ້ງ ແລະ ສົ່ງບອນເຂົ້າກົ້ນຕາຂ່າຍໄດ້ 86 ຄັ້ງ ຄິດເປັນເປີເຊັນຢູ່ທີ່ 81.9%, ພາດຢູ່ 19 ຄັ້ງ. ຄົນທີສີ່ເນາະ ຟຣານເຊສໂກ ຕອດຕິ ຍິງພາດໄປ 20 ຄັ້ງ. ລາຊາໝາປ່າ ຕອດຕິ ອະດີດກອງໜ້າທີມໂຣມາ ສ້າງຊື່ໃນດ້ານສັງຫານລູກຈຸດໂທດຊ່ວງທ້າຍປາຍທາງໄດ້ຢ່າງໜ້າທຶ່ງ. ອະດີດສະຕາທີມຊາດອີຕາລີ ສະແດງຄວາມເດັດຂາດຍິງລູກຈຸດໂທດບໍ່ພາດເລີຍແມ້ແຕ່ຫົນດຽວໃນຊ່ວງ 40 ປີສຸດທ້າຍ ກໍຣີທາຍ ໂດຍເຂົາສົ່ງບອນຕົງຕາຂ່າຍຕະຫຼອດ 13 ຫົນ ຫຼັງຈາກຜົນງານໂດຍລວມ 106 ລູກ ຊຶ່ງເຂົາຍິງຈຸດໂທດເຂົ້າໄປ 86 ລູກ. ຄົນທີຫ້າເນາະ ແລະ ອັນດັບສາມໃນຄລິບນີ້ ຊຶ່ງກໍເປັນທາງດ້ານຂອງເນມາ ຈູເນຍ ພາດຢູ່ທີ່ 22 ຄັ້ງ. ສະໄໝເປັນນັກເຕະທີມປາຣີ ແຊັງແຊກແມັງ ສະຕາຊາວເມືອງກາແຟ ມີຜົນງານການຍິງລູກຈຸດໂທດສູງເຖິງ 90.3% ເນື່ອງຈາກເຂົາສົ່ງບອນເຂົ້າປະຕູ 28 ລູກຈາກ 31 ຄັ້ງ. ກະທັ່ງລ່າສຸດເຂົາຍ້າຍກັບມາສູ່ພູມລຳເນົາ ໄປເປັນສະມາຊິກທີມຊານໂຕດ, ເຂົາຍິງລູກຈຸດໂທດເຂົ້າໄປ 100% ຈາກສອງຫົນໂດຍລວມທັງສິ້ນ ເນມາຊັດລູກຈຸດໂທດທັງໝົດ 113 ຄັ້ງ ແລະ ຍິງສຳເລັດ 91 ຄັ້ງ ຄິດເປັນເປີເຊັນຢູ່ທີ່ 80.5%. ຄົນທີຫົກ ແລະ ເປັນອັນດັບທີສອງໃນຄລິບນີ້ ຊຶ່ງກໍເປັນທາງດ້ານຂອງ ລີໂອເນລ ເມສຊີ ພາດຢູ່ທີ່ 32 ຄັ້ງ. ປີກ່ອນ ສະຕາທີມຊາດອາເຈນຕິນາ ຄອງຕຳແໜ່ງນັກເຕະທີ່ຍິງລູກຈຸດໂທດພາດຫຼາຍທີ່ສຸດໃນໂລກ, ແຕ່ເຖິງຂະໜາດນີ້ເຂົາຕົກມາຈາກບັນລັງແລ້ວ. ຂະນະດຽວກັນ, ຫຼັງຈາກຍ້າຍມາຮ່ວມທີມອິນເຕີໄມອາມີ ເມສຊີເລີ່ມແບ່ງໂອກາດຍິງຈຸດໂທດໃຫ້ກັບເພື່ອນຮ່ວມທີມບ້າງ. ໂດຍລວມແລ້ວເຂົາຮັບພາລະສັງຫານລູກຈຸດໂທດ 145 ຄັ້ງ ແລະ ເຮັດໜ້າທີ່ໄດ້ສຳເລັດ 113 ຄັ້ງ. ຄົນສຸດທ້າຍເນາະ ແລະ ອັນດັບໜຶ່ງໃນຄລິບນີ້ ເປັນທາງດ້ານຂອງ ຄຣິສຕຽໂນ ໂຣນັລໂດ ພາດໄປ 34 ຄັ້ງ ໃນຊ່ວງເວລາ 12 ເດືອນຫຼັງ. ກອງໜ້າທີມຊາດໂປຕຸເກດ ຊັດລູກຈຸດໂທດພາດສີ່ຄັ້ງຈາກ 16 ຄັ້ງ ກະທັ່ງເຖິງຕອນນີ້ ເຂົານຳໜ້າເປັນອັນດັບໜຶ່ງໃນເລື່ອງນີ້ຈົນໄດ້. ຈັ່ງໃດກໍດີ ແມ້ຈະຍິງລູກໂທດພາດຫຼາຍທີ່ສຸດ, ໂຣນັລໂດຄວບຕຳແໜ່ງນັກເຕະທີ່ສົ່ງບອນເຂົ້າປະຕູຈາກຈຸດ 12 ຫຼາຫຼາຍທີ່ສຸດເຊັ່ນກັນ ຈາກຈຳນວນ 177 ປະຕູ, ຄິດເປັນ 83.8% ໂດຍເຂົາໄດ້ເຮັດໜ້າທີ່ນີ້ຫຼາຍກວ່ານັກເຕະທຸກຄົນໃນໂລກເຊັ່ນກັນ ຈາກໂອກາດ 211 ຄັ້ງ.